ກອງປະຊຸມການວາງແຜນນຳໃຊ້ທີ່ດິນຂັ້ນບ້ານໃນຂອບເຂດພື້ນທີ່ສາຍນ້ຳຫ້ວຍປຶງ ຢູ່ເຂດບ້ານປະຊຸມ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ພຶດສະພາ 2025 ຢູ່ທີ່ອາຮາມວັດບ້ານປະຊຸມ ເມືອງປາກຊັນ ພາຍໃຕ້ການເປັນປະທານຂອງທ່ານ ອິນປັນ ລໍມະນີ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງປາກຊັນ, ທ່ານ ວຽງແກ້ວ ໄຊພັກດີ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ມີເລຂາພັກບ້ານ, ເຖົ້າແກ່ແນວໂຮມ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມຄັ້ງນີ້ ກໍເພື່ອເປັນການອະທິບາຍ, ສ້າງຄວາມຮັບຮູ້ເຂົ້າໃຈໃຫ້ກັບພໍ່ແມ່ປະຊາຊົນເພີ່ມຕື່ມ ໃນການກຳນົດຂອບເຂດການນຳໃຊ້ທີ່ດິນຂັ້ນບ້ານ ໃນຂອບເຂດບໍລິເວນພື້ນທີ່ສາຍນ້ຳຫ້ວຍປຶງ ຢູ່ບ້ານປະຊຸມ ເພື່ອໃຫ້ທຸກພາກສ່ວນ ເຊິ່ງກໍຄືພໍ່ແມ່ປະຊາຊົນພາຍໃນບ້ານ ໄດ້ມີຄວາມຮັບຮູ້ເຂົ້າໃຈ, ພ້ອມກັນຈັດຕັ້ງປະຕິບັດ ແລະ ມີສ່ວນຮ່ວມເຂົ້າໃນວຽກງານດັ່ງກ່າວ ເພື່ອແນໃສ່ເຮັດໃຫ້ການຈັດສັນທີ່ດິນ ແລະ ການວາງແຜນນຳໃຊ້ທີ່ດິນຢ່າງມີຄວາມແທດເໝາະ. ແຂວງບໍລິຄຳໄຊ ກໍຄືເມືອງປາກຊັນ ແມ່ນໄດ້ທຶນຊ່ວຍເຫຼືອຈາກໂຄງການສ້າງຄວາມທົນທານຂອງປະຊາກອນໃນຕົວເມືອງ ເພື່ອປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ໂດຍການຄຸ້ມຄອງ ແລະ ນຳໃຊ້ທ່າແຮງລະບົບນິເວດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີທັງໝົດ 13 ບ້ານ ແລະ ໄດ້ສຳເລັດການວາງແຜນນຳໃຊ້ທີ່ດິນຈຳນວນສອງບ້ານ ຄື ບ້ານປາກປຶງ ແລະ ບ້ານນາສົມມໍ ປີ 2023 ແລະ ໃນປີ 2025 ທ່ານເຈົ້າເມືອງປາກຊັນ ໄດ້ຮັບຮອງສືບຕໍ່ 11 ບ້ານທີ່ຍັງບໍ່ໄດ້ຈັດຕັ້ງປະຕິບັດ. ບ້ານປະຊຸມເປັນບ້ານໜຶ່ງທີ່ນອນຢູ່ໃນເປົ້າໝາຍຂອງໂຄງການ ເພື່ອຈະໄດ້ສືບຕໍ່ລົງເກັບກຳຂໍ້ມູນແຜນພັດທະນາເສດຖະກິດຂອງບ້ານ, ຈຳນວນຕອນດິນທີ່ມີຢູ່ພາຍໃນບ້ານ ເພື່ອວາງແຜນຈັດສັນທີ່ດິນ ແລະ ການວາງແຜນນຳໃຊ້ທີ່ດິນໃນການພັດທະນາ ແລະ ສ້າງແລວກັນຊົນຂອງດິນບໍລິເວນສາຍນ້ຳຫ້ວຍປຶງ. ທັງນີ້ກໍເພື່ອເປັນການປົກປັກຮັກສາ ແລະ ຟື້ນຟູລະບົບນິເວດຢູ່ລຽບແຄມນ້ຳ, ກຳນົດເຂດສະຫງວນຄຸ້ມຄອງ ແລະ ກຳນົດເຂດນຳໃຊ້ທີ່ດິນຂອງບ້ານ, ໂດຍສະເພາະປະເພດທີ່ດິນປ່າໄມ້ ໃຫ້ມີຄວາມຊັດເຈນຈະແຈ້ງ, ແນໃສ່ເຮັດໃຫ້ພໍ່ແມ່ປະຊາຊົນຢູ່ພາຍໃນບ້ານຮັບຮູ້ໄດ້ວ່າ ເຂດໃດເປັນເຂດຄຸ້ມຄອງນຳໃຊ້ ແລະ ເຂດໃດເປັນເຂດຄຸ້ມຄອງອະນຸລັກ ເພື່ອປົກປັກຮັກສາ ເຊັ່ນ ດິນປຸກສ້າງ, ດິນກະສິກຳ, ດິນວັດທະນະທຳ, ດິນໂຍທາທິການ ແລະ ຂົນສົ່ງ ແລະ ດິນບໍລິເວນນ້ຳ. ພ້ອມນີ້, ໃນວາລະດຳເນີນກອງປະຊຸມທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ຄະນະທີມງານຍັງໄດ້ສົມທົບກັບອຳນາດການປົກຄອງບ້ານ ພ້ອມທັງຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ ລົງສຳພາດຂໍ້ມູນແຕ່ລະຄອບຄົວພາຍໃນບ້ານ ເພື່ອເກັບກຳເອົາຂໍ້ມູນດ້ານເສດຖະກິດສັງຄົມ ເພື່ອເປັນຂໍ້ມູນພື້ນຖານອັນສຳຄັນ ແລະ ເປັນບ່ອນອີງໃນການວາງແຜນການນຳໃຊ້ທີ່ດິນຂັ້ນບ້ານໃນຂອບເຂດພື້ນທີ່ສາຍນ້ຳຫ້ວຍປຶງ ໃຫ້ສຳເລັດຕາມລະດັບຄາດໝາຍ.